ສະບາຍດີພີ່ນ້ອງ, ມື້ນີ້ກໍມາພົບກັບບ່າວຄຳແພງ ພາກິນພາທ່ຽວເນາະ ພີ່ນ້ອງ. ມື້ນີ້ກໍພາພີ່ນ້ອງເຮົາມາເບິ່ງສວນດອກໄມ້ພີ່ນ້ອງ. ອັນນີ້ແມ່ນດອກດາວເຮືອງເນາະ ສວຍງາມ. ສວນດອກໄມ້ສາມນ້ຳເດີ ໃນສວນສາມນ້ຳເນາະ. ສວນດອກໄມ້ສາມນ້ຳຢູ່ບ້ານໄຮ່ທ່າງ່ອນເນາະ, ບ້ານໄຮ່ແຖວທ່າງ່ອນເນາະ. ມື້ນີ້ກໍມາຖ່າຍຢາກຄ່ຳມືດເດ້, ສີສັນກໍບໍ່ແຈ້ງປານໃດພີ່ນ້ອງ. ຕອນນີ້ກໍ 4-5 ໂມງແລງແລ້ວ. ຟ້າມືດຄຶ້ມຢູ່ເນາະ. ສວນສາມນ້ຳນີ້ແມ່ນຢູ່ໃກ້ ກາຍຫ້ອງການບ້ານ ກາຍຂົວທ່າງ່ອນລົງມາໜ້ອຍໜຶ່ງເດີພີ່ນ້ອງເດີ. ຈະຢູ່ເບື້ອງຂວາມື ຕິດແຄມທາງເລີຍເນາະ. ຜູ້ໃດບໍ່ທັນໄດ້ມາກໍສາມາດມາໄດ້ ທ່ຽວຊົມໄດ້ເນາະ. ປີ້ເຂົ້າຊົມລະແມ່ນຄົນລະ 20,000 ກີບ. ເດັກນ້ອຍລະບໍ່ໄດ້ເສຍເນາະ ເດັກນ້ອຍ ຈະເສຍແຕ່ຄົນຜູ້ໃຫຍ່. ເດັກນ້ອຍ 10 ປີ 11 12 ປີນີ້ບໍ່ໄດ້ເສຍ. ມາເລາະຊົມພາບບັນຍາກາດສົດໆຈາກສວນເລີຍພີ່ນ້ອງ. ມີບໍລິການຂີ່ມ້າ. ເໝາະແກ່ການມາພັກຜ່ອນຍາມແລງເນາະ. ເພິ່ນເປີດຮອດ 9 ໂມງແລງ. ແຕ່ວ່າເຮົາຊົມສວນກໍຊິຊົມຕອນສວຍແຫຼະເນາະ ປະມານ 4-5 ໂມງ 6 ໂມງນີ້ເນາະ ຕາເວັນຕົກແລ້ວກໍແລ້ວ. ແຕ່ວ່າເພິ່ນມີສວນອາຫານນຳເນາະ ມີອາຫານນຳ ມີອາຫານໃຫ້ ເຄື່ອງດື່ມໃຫ້ພ້ອມຢູ່ແຈເບື້ອງນັ້ນເນາະ. ແຕ່ວ່າເປັນສວນອາຫານພ້ອມເລີຍ. ຫ້ອງນ້ຳກໍຟຣີເດີພີ່ນ້ອງເດີ ຫ້ອງນ້ຳຟຣີ ບ່ອນຈອດລົດກໍຟຣີເນາະ. ໄປມາສະດວກສະບາຍແຖວນີ້ພີ່ນ້ອງ. ຜູ້ໃດໄດ້ມາທາງນີ້ກໍແວະຊົມໄດ້ເດີ ຜູ້ໃດຢາກເຫັນ ຊົມບັນຍາກາດ. ບ່ອນນີ້ກໍແມ່ນບ່ອນມຸມສູງ ເພິ່ນໃຫ້ຖ່າຍຮູບເນາະ ຂຶ້ນໄປຖ່າຍຮູບຢູ່ເທິງ. ມີມ້າ ມາບໍລິການຄົນຂີ່ ແຕ່ມື້ນີ້ມ້າບໍ່ໄດ້ເຫັນເນາະ. ກໍສວຍງາມຢູ່ເນາະພີ່ນ້ອງເນາະ. ໂຕມ້ານັ້ນຄືວ່າບໍ່ມີຄົນ ຄືວ່າຍ່າງໄປຍ່າງມາຢູ່. ອັນນີ້ມັນດອກຕາເວັນ ດອກຫອນໄກ່ ມີດອກຕາເວັນ ມີດອກຫອນໄກ່ ມີດອກສາມປີ ດອກດາວເຮືອງເນາະ ຫຼາຍ ດອກໄມ້ຫຼາຍຊະນິດຢູ່. ໂຕນີ້ພາບບັນຍາກາດນີ້ຖ່າຍວັນທີ 8 ເດືອນ 3 ເດີພີ່ນ້ອງ. ນີ້ກໍບ່ອນນັ່ງຖ່າຍຮູບຕັ້ງແຄມ. ມີບ່ອນຕັ້ງແຄມ ນັ່ງຖ່າຍຮູບ ແຄມປິງ ແຄມປິງ. ສວນສາມນ້ຳເນາະພີ່ນ້ອງ. ຢ່າລືມພາກັນມາທ່ຽວຊົມເດີ ສວນດອກໄມ້ງາມໆ. ດອກໄມ້ນີ້ງາມຫຼາຍ ດອກໄມ້ນີ້ ມັນຈະເປັນໂຊນ ເປັນໂຊນເນາະ ເປັນບ່ອນ ເປັນບ່ອນ ເພິ່ນແບ່ງເປັນບ່ອນ. ອັນນີ້ຕອນນີ້ມານີ້ຖືວ່າດອກໄມ້ມັນກະຢາກແຫ້ວໄດ້ລະ ສັງເກດໄດ້ທາງຫຼັງເນາະ ມັນແຫ້ວ ມັນດອກໄມ້ ມັນເບິດດອກ. ເອົາ ຄລິບນີ້ພໍນີ້ກໍຂໍໂຈະໄວ້ສ່ຳນີ້ເດີພີ່ນ້ອງເດີ. ຂໍຂອບໃຈຫຼາຍຜູ້ໃດເຂົ້າມາແລ້ວ ບໍ່ທັນກົດໄລກົດແຊ ກໍຝາກກົດໄລກົດແຊ ກົດຕິດຕາມໃຫ້ບ່າວຄຳແພງພາກິນພາທ່ຽວເດີພີ່ນ້ອງ. ຂອບໃຈຫຼາຍໆພີ່ນ້ອງ ບາຍບາຍເດີ ແລ້ວພົບກັນໃໝ່ໃນ EP ຕໍ່ໄປເດີ ບາຍບາຍ.